ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ສະຫະລັດອາເມລິກາກຳລັງຫາທາງພົ້ນປະເທດເວເນຊູເອລາຢູ່, ເຊິ່ງອາເມລິກາໄດ້ກ່າວຫາໃຫ້ປະເທດເວເນຊູເອລາວ່າ ເປັນປະເທດທີ່ໃຫ້ການສະໜັບສະໜູນກຸ່ມຄ້າຢາ, ເປັນປະເທດທີ່ໃຫ້ການສະໜັບສະໜູນກຸ່ມກໍ່ອາຊະຍາກຳ ແລະ ເປັນປະເທດທີ່ສົ່ງນັກໂທດທີ່ມີຄະດີອຸກຊະກັນເຂົ້າໄປໃນປະເທດສະຫະລັດອາເມລິກາ. ບັນດາຂໍ້ກ່າວຫາເຫຼົ່ານີ້ ໃນຄວາມເປັນຈິງແລ້ວແມ່ນຂາດເຫດຜົນສິ້ນດີ, ທ່ານຜູ້ຊົມ. ຈຸດປະສົງຫຼັກໆທີ່ສະຫະລັດອາເມລິກາຕ້ອງການຍຶດຄອງປະເທດເວເນຊູເອລານັ້ນ ກໍເພື່ອປຸ້ນເອົານ້ຳມັນ ແລະ ອາຍກາສທຳມະຊາດຂອງເວເນຊູເອລາຕ່າງຫາກ, ເພາະປະເທດເວເນຊູເອລານັ້ນເປັນປະເທດທີ່ມີນ້ຳມັນສຳຮອງເປັນອັນດັບ 1 ຂອງໂລກ ແລະ ເປັນປະເທດທີ່ມີອາຍກາສທຳມະຊາດສຳຮອງອັນດັບ 10 ຂອງໂລກ. ສິ່ງນີ້ຕ່າງຫາກທີ່ອາເມລິກາຕ້ອງການ. ບໍ່ແມ່ນອາເມລິກາຕ້ອງການເຂົ້າໄປເພື່ອປາບປາມກຸ່ມຄ້າຢາ ຫຼື ປາບປາມກຸ່ມກໍ່ອາຊະຍາກຳແຕ່ຢ່າງໃດ. ແຕ່ອາເມລິກາພຽງຍົກເລື່ອງນີ້ຂຶ້ນມາເປັນຂໍ້ອ້າງເພື່ອບຸກໂຈມຕີ ແລະ ຍຶດຄອງເວເນຊູເອລາເທົ່ານັ້ນ. ລ່າສຸດ ສະຫະລັດອາເມລິກາກໍໄດ້ເພີ່ມແຮງກົດດັນຕໍ່ເວເນຊູເອລາເພີ່ມຂຶ້ນຢ່າງທະວີຄູນ, ທ່ານຜູ້ຊົມ. ອາເມລິການັ້ນໄດ້ເພີ່ມກິດຈະກຳທາງການທະຫານໃນທະເລແຄຣິບບຽນເພີ່ມຂຶ້ນຢ່າງມີໄນຍະສຳຄັນ, ບໍ່ວ່າຈະເປັນການຝຶກຊ້ອມທາງການທະຫານໂດຍຈຳລອງການໂຈມຕີປະເທດເວເນຊູເອລາ, ການສ້າງເຂດຫ້າມບິນໃນປະເທດເວເນຊູເອລາ, ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິການັ້ນເປັນປໍລະປັກກັບເວເນຊູເອລາຢ່າງຊັດເຈນ. ນອກຈາກສະຫະລັດອາເມລິກາຈະນາບຂູ່ທາງດ້ານການທະຫານຕໍ່ເວເນຊູເອລາແລ້ວ, ອາເມລິກາກໍຍັງປິດລ້ອມເວເນຊູເອລາທາງດ້ານການເມືອງ, ເສດຖະກິດນຳອີກດ້ວຍ. ຍິ່ງໄປກວ່ານັ້ນ, ສະຫະລັດອາເມລິກາຍັງໄດ້ເລາະຍຶດເອົາຊັບສິນຂອງເວເນຊູເອລາໃນຕ່າງປະເທດ, ຍຶດເຮືອຂົນສິນຄ້າຂອງເວເນຊູເອລາແບບຜິດກົດໝາຍລະຫວ່າງປະເທດຢ່າງເປີດແປນຫຼາຍຄັ້ງ ແລະ ນັບບໍ່ຖ້ວນ. ເຊິ່ງການກະທຳຂອງອາເມລິການັ້ນບໍ່ຕ່າງຫຍັງກັບໂຈນສະຫຼັດດີໆນີ້ເອງ, ທ່ານຜູ້ຊົມ. ນອກຈາກການປິດລ້ອມເວເນຊູເອລາທາງດ້ານການທະຫານ, ການເມືອງ ແລະ ເສດຖະກິດແລ້ວ, CIA ຂອງອາເມລິກາ ແລະ ສຳນັກຂ່າວຕາເວັນຕົກທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ ກໍຍັງໄດ້ກໍ່ສົງຄາມພັນທາງ, ໂຄສະນາຊວນເຊື່ອ ແລະ ຕີຂ່າວວ່າ ທ່ານ ມາດູໂຣ ປະທານາທິບໍດີເວເນຊູເອລານັ້ນ ໄດ້ຂໍລີ້ໄພທາງການເມືອງໄປທີ່ປະເທດຄິວບາເປັນທີ່ຮຽບຮ້ອຍແລ້ວ. ທັງນີ້ກໍເພື່ອສ້າງພາບດ້ານລົບຕໍ່ຜູ້ນຳເວເນຊູເອລານັ້ນເອງ. ແຕ່ໃນຄວາມເປັນຈິງແລ້ວ, ທ່ານ ມາດູໂຣ ບອກວ່າຈະຢູ່ຮ່ວມສູ້ຮົບຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນເວເນຊູເອລາ ຕໍ່ສູ້ກັບສະຫະລັດອາເມລິກາໃຫ້ເຖິງທີ່ສຸດ. ສິ່ງທີ່ຢັ້ງຢືນໄດ້ດີຕໍ່ຄຳກ່າວອ້າງຂອງທ່ານ ມາດູໂຣ ວ່າຈະບໍ່ໜີຈາກປະເທດເວເນຊູເອລານັ້ນກໍຄື ທ່ານໄດ້ຂໍຄວາມຊ່ວຍເຫຼືອທາງດ້ານການທະຫານຈາກປະເທດຣັດເຊຍ, ຈີນ ແລະ ອີຣານມາຕັ້ງແຕ່ເນີນໆແລ້ວ. ແລະ ເວລານີ້ທັງຈີນ, ຣັດເຊຍ ແລະ ອີຣານນັ້ນ ຕ່າງກໍໄດ້ຍື່ນມືເຂົ້າມາຊ່ວຍປະເທດເວເນຊູເອລາແລ້ວ, ບໍ່ວ່າຈະເປັນທາງດ້ານກຳລັງພົນ ແລະ ອາວຸດຍຸດໂທປະກອນຕ່າງໆ ກໍໄດ້ຂົນເຂົ້າໄປເປັນຈຳນວນຫຼວງຫຼາຍແລ້ວ. ທັງນີ້ກໍເພື່ອເປັນການຕຽມຮັບມືກັບສະຫະລັດອາເມລິການັ້ນເອງ. ເພາະສະນັ້ນ, ຖ້າຫາກວ່າອາເມລິກາຕ້ອງການຢາກລອງ ຫຼື ຍຶດຄອງປະເທດເວເນຊູເອລານັ້ນ, ອາເມລິກາກໍຈະຕ້ອງຍອມຮັບຜົນທີ່ຈະຕາມມາໃຫ້ໄດ້ກໍແລ້ວກັນ, ທ່ານຜູ້ຊົມ. ສະບາຍດີ.